ເອົາ ນ້ອງໄຊ ນີ້ນຶກວ່າຜູ້ໃດພີ່ນ້ອງເອີຍເນາະ. ໂອ້ຍ ນ້ອງໄຊກັບນ້ອງອັນມີນາເນາະ. ໃສໆ ສະບາຍດີຢູ່ເນາະ. ສະບາຍດີນ້ອງລັງເນາະ. ພີ່ນ້ອງເອີຍ ກະມັນຄຸ້ນແຫຼະພີ່ນ້ອງເອີຍເນາະ. ຂໍໂທດຂໍອະໄພ ເອີ້ນນ້ອງເພິ່ນຊື່ລັງລັງ ແຕ່ວ່າປ້າລຸງເພິ່ນບອກວ່າ ເອົາ ໃສວ່າ ວ່າປ່ຽນຊື່ໃຫ້ເພິ່ນ ນ້ອງນິລັນວ່າຊັ້ນເນາະ ນ້ອງລັນ. ມັນ ໄປກັບແມ່ ໄປກັບແມ່. ອ້າຍຊິເມືອປະໄດ້ມື້ນີ້ເນາະ. ຊິເມືອບ້ານປະນ້ອງກ່ອນມື້ນີ້ພີ່ນ້ອງເອີຍ ເພາະວ່າຊິເມືອທຳບຸນກ່ອນເນາະ ຈັກສອງສາມມື້ ກັບເມືອງານວັນເກີດອັນນ່າລູກສາວແດ່ ປະເລີຍເດ້. ສະບາຍດີເດີ. ໂດຍ ສະບາຍດີເນາະ. ກຳລັງເຮັດອີ່ຫຍັງນີ້? ກຳລັງເຮັດ ຕັດຍອດໝາກບວບ ໝາກຂະ ຍອດໝາກບວບ. ເຮົາຊິພະບ່າວຈັນນະ ຈັນ. ເອົາອັນນີ້ໃຫ້ອ້າຍ. ໂດຍ ໂດຍ. ເບິ່ງ ເອົາມາເບິ່ງຢູ່ຫັ້ນ ເອົາມາຫັ້ນ ຍໍມາໃຫ້ລາວບ່າວເບິ່ງແດ່. ນີ້ ນີ້ ອັນນີ້ເອົາໃຫ້ຂ້ອຍບໍ່ນີ້? ໂດຍ. ອໍ ໂຕ ພີ່ນ້ອງເອີຍເນາະ ເບິດສອງອັນເລີຍ. ໝົດສອງອັນເລີຍ. ຂອງໃຜ ຂອງໃຜນີ້? ຂອງໃຜ? ຂອງຂ້ອຍ. ຂອງເຈົ້ານະ? ໂດຍ ກັບຂອງແມ່ ນຳ ຂອງລັງລະນີ້. ຂອງເຮົາ. ໂອ້ ພີ່ນ້ອງ ນີ້ ອັນນີ້ເດີ ຂອງຝາກເດີ ຂອງຝາກຈາກນ້ອງລັງເດີຊະ. ບໍ່ຢາກຈະ ຂອງຝາກຈາກນ້ອງລັງເດີ ແມ່ຈ້ະ. ໂອ້ຍເນາະ ຖ້າເຈົ້າເອົາຂອງຝາກໃຫ້ຜູ້ໃດ ຜູ້ໃດບາດເພິ່ນເມືອກະ ເຈົ້າຫິ້ວມາ ອັນນີ້ຂອງຝາກຈາກນ້ອງເດີ ເອົາໃຫ້ເມືອກິນຊັ້ນເດີ. ໂດຍ. ເນາະ. ອ່ະເນາະ ໂອ້ ສາຍຝົນໂປຍປາຍຄືເກົ່າມື້ນີ້ພີ່ນ້ອງເອີຍ ຄຶ້ມເບິດມື້ເລີຍເນາະ. ຕັ້ງແຕ່ເຊົ້າພີ່ນ້ອງເອີຍ ຝົນຍ້ອຍໆຢູ່ເນາະ ຝົນດິນ ຝົນດິນມື້ນີ້ພີ່ນ້ອງເອີຍ. ອ່ະເນາະ ກະຖືວ່າມື້ນີ້ກະເປັນມື້ທີ່ບ່າວຈັນຈະຂໍໂຕລ່ຳລາ ຂໍກັບບ້ານກ່ອນຮອບນີ້ພີ່ນ້ອງເອີຍ ເພາະວ່າມາດົນແລ້ວເນາະ ແລ້ວກະມື້ອື່ນນີ້ເປັນມື້ທີ່ສຳຄັນວ່າຊັ້ນຊະເນາະ ໃນພະພຸດທະສາສະໜາເນາະ ສາສະໜາພຸດເຮົາເນາະ ກໍຕ້ອງໄດ້ເຂົ້າພັນສາເນາະ ລາພະເຈົ້າມື້ອື່ນນີ້ວ່າຊັ້ນພີ່ນ້ອງເອີຍນະ. ກະທາງບ້ານກະຊິມີການຕັກບາດເນາະ ລົງໃສ່ບາດຢາດພົກມື້ອື່ນວ່າຊັ້ນຊະພີ່ນ້ອງເອີຍ. ກະບໍ່ແມ່ນວ່າເຂົ້າພັນສາດອກ ບ່າວຈັນແຕ່ເກີດມາບໍ່ເຄີຍເຂົ້າພັນສາຈັກເທື່ອເນາະພີ່ນ້ອງເອີຍ ມີແຕ່ທຳບຸນເນາະ ຖວາຍທຽນ ແລ້ວກະມີແຕ່ວ່າຕັກບາດເນາະ ໃສ່ບາດຢາດນ້ຳວ່າຊັ້ນຊະ ບໍ່ເຄີຍເຂົ້າພັນສາ. ການເຂົ້າພັນສານີ້ກໍ ໂອ້ ເຄັ່ງຄັດຫຼາຍເດ້ ບາງຄົນກໍ ໂອ້ ງົດເຫຼົ້າງົດເບຍ ເອົາບາງສິ່ງບາງຢ່າງຊະພີ່ນ້ອງເອີຍເນາະ. ງົດເຫຼົ້າງົດເບຍເຂົ້າພັນສາຊະ ຫຼືວ່າງົດສິ່ງໃດສິ່ງໜຶ່ງທີ່ເຮົາເຮັດ ມັນທຳຮ້າຍຮ່າງກາຍຂອງເຮົາວ່າຊັ້ນຊະພີ່ນ້ອງເອີຍເນາະ. ກະເອົາ ມື້ນີ້ທາງບ່າວຈັນກະຊິຫວນຄືນພີ່ນ້ອງເອີຍເນາະ. ກະກ່ອນຊິເມືອພີ່ນ້ອງເອີຍ ມື້ນີ້ທາງບ່າວຈັນເຂົ້າມາຫານ້ອງເພິ່ນກ່ອນເນາະ ວ່າ ຄືວ່າ ຜູ້ ຄືຍັງບໍ່ປ່ອຍງົວມື້ນີ້ພີ່ນ້ອງເອີຍເນາະ. ອ່ະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຈັກນ້ອງເພິ່ນເຮັດອີ່ຫຍັງພີ່ນ້ອງເອີຍ ມື້ນີ້ຄືມີສອງສາວ ສາມສາວມື້ນີ້ ຫ້ວຍ ເນາະ ເພິ່ນຫາອີ່ຫຍັງເນາະມື້ນີ້ພີ່ນ້ອງເອີຍ. ເບິ່ງກ່ອນເນາະ. ອ້າວເນາະ ໂອ້ ເພິ່ນກຳລັງນັ່ງເຝົ້າກອງອີ່ຫຍັງກັນຢູ່ອັນນີ້ເນາະ. ໃສ ເອົາ ນ້ອງໄຊ ນີ້ນຶກວ່າຜູ້ໃດພີ່ນ້ອງເອີຍເນາະ. ໂອ້ຍ ນ້ອງໄຊກັບນ້ອງອັນມີນາເນາະ. ໃສໆ ສະບາຍດີຢູ່ເນາະ. ສະບາຍດີນ້ອງລັງເນາະ. ພີ່ນ້ອງເອີຍ ກະມັນຄຸ້ນແຫຼະພີ່ນ້ອງເອີຍເນາະ. ຂໍໂທດຂໍອະໄພ ເອີ້ນນ້ອງເພິ່ນຊື່ລັງລັງ ແຕ່ວ່າປ້າລຸງເພິ່ນບອກວ່າ ເອົາ ໃສວ່າ ວ່າປ່ຽນຊື່ໃຫ້ເພິ່ນ ນ້ອງນິລັນວ່າຊັ້ນເນາະ ນ້ອງລັນ. ມັນເຄີຍແລ້ວວ່າຊັ້ນຊະເນາະ. ນ້ອງນິລັນ. ແມ່ນ ນິລັນດອນ. ສາວນິລັນດອນ. ນິລັນ. ນິລັນ. ນ້ອງລັນກໍໄດ້. ເອີ້ນດອນຊະ. ນິລັນ. ເຮັດອັນ ຄືຍັງບໍ່ປ່ອຍງົວມື້ນີ້? ຍັງປອກໜໍ່ໄມ້. ປອກໜໍ່ໄມ້. ມື້ນີ້ເຮົາຫາໜໍ່ໄມ້ຂາຍເດ້ຊະບາ. ເຈົ້າຫາໜໍ່ໄມ້ຂາຍບໍ່ມື້ນີ້? ຫາເງິນ. ບໍ່ມີເງິນຊິກິນເຂົ້າແລ້ວ. ໂອ້ ເວົ້າຄືຫຼາຍເຈົ້າເນາະ. ແມ່ນເນາະ ນ້ອງມີນາ ແມ່ນບໍ່? ບໍ່ມີເຂົ້າບໍ່? ມີຢູ່ເຂົ້າຢູ່ຮ້ານ. ບໍ່ມີເງິນຊິເຕີມບັດເລີຍ. ບໍ່ມີເງິນຊິເຕີມບັດ. ເຕີມບັດນີ້ກໍປາໄປເດືອນໜຶ່ງ ຂ້ອຍເຕີມມື້ໜຶ່ງສອງບັດພຸ້ນ. ໂອ້ ແມ່ນແລ້ວພີ່ນ້ອງ ໂຫຼດຄລິບນີ້ ໂອ້ຍ ເບິດຫຼາຍເດ້ເນາະ. ບໍ່ ຂ້ອຍໂທລະສັບຂ້ອຍນີ້ນະ. ເອົ້າ ອັນ ອີ່ຫຼ້າຄືປອກມື້ນີ້? ຮະ? ຂາຍເປັນກິໂລ. ຂາຍເປັນກິໂລເອົາ. ໂລໜຶ່ງ 5,000 ກີບ. ພີ່ນ້ອງເອີຍ ຮູ້ບໍ່? ຈັ່ງໃດຂ້ອຍຈຶ່ງຮູ້ໝົດເລື່ອງຂາຍໜໍ່ໄມ້ ຊື້ໜໍ່ໄມ້. ບ່າວ ຂ້ອຍໄປຫາຂາຍຕະຫຼອດໜໍ່ໄມ້ນີ້ ແຕ່ດຽວນີ້ບໍ່ຄ່ອຍສູ້ໄປຫາແລ້ວ. ເພາະວ່າໄປຖ່າຍຄລິບ ແຕ່ຕັ້ງແຕ່ຍັງນ້ອຍກໍໄປຫາແດ່ ໄປຊື້ແດ່. ໂດຍ ແຕ່ກ່ອນນີ້ໄປ ແຕ່ກ່ອນເນາະ ດຽວນີ້ມັນມີວຽກມີງານໂຕນີ້ແຫຼະ ບໍ່ໄດ້ຄ່ອຍໄປເນາະ. ຂ້ອຍຢ້ານນະ ໜໍ່ບໍ່ແມ່ນໜໍ່ສ່ຳນີ້ ໜໍ່ໃຫຍ່ສ່ຳປີເຂົາເອົາ. ບໍ່? ໂດຍລະ ເອົາເຮັດເປັນເປົ້າແບບນີ້ເລີຍ ລະເອົາແປ້ງມາ ໜໍ່ຫຍັງກໍ ໜໍ່ສຸກ ໜໍ່ຂົມບໍ່? ບໍ່ແມ່ນໜໍ່ສຸກ. ໜໍ່ຂົມມີບໍ່ນ້ອງຊ່ວງນີ້? ບໍ່ມີແລ້ວ ມັນຫຼັບແລ້ວ. ມັນຫຼັບບໍ່ໄດ້ເນາະ ຄົນກິນຫຼາຍໂພດເນາະ. ບໍ່ ມັນໝົດຍາມແລ້ວ. ເອົ້າ ບໍ່ຍາມນີ້ລະວ່າໜໍ່ໄມ້. ບໍ່ແມ່ນຍາມເຮົາໜໍ່ໄມ້ ຍາມເຂົາເຈົ້າ ຍາມເຮົາບໍ່ມີໜໍ່ໄມ້ ຍາມເຂົາເຈົ້າມີໄດ໋. ຄົນລະຍາມກັນບໍ່? ແມ່ນ. ຍາມແລ້ງພຸ້ນເນາະ ໜໍ່ຂົມເນາະ ແມ່ນບໍ່? ບໍ່ແມ່ນ ຍາມຝົນ. ຍາມໃດໜໍ່ຂົມ? ຍາມວິດນີ້ແຫຼະ ຍາມໂຕມັນວິດແລ້ວ ຍາມເດືອນ 4 ບໍ່ ເດືອນ 5 ບໍ່? ນັ້ນແຫຼະຍາມແລ້ງເນາະ. ເດືອນມັນຍາມເຂົາປິດນີ້ນະ. ເອົາ ກໍເດືອນ 4 ເດືອນ 5. ປະມານນັ້ນແຫຼະເນາະ ເດືອນຍາມແລ້ງຫັ້ນແຫຼະເນາະ. ພີ່ນ້ອງເອີຍ ເຈົ້າໄປຫາເອງໄວ້ບໍ່ນ້ອງອັນນີ້? ໂຈ້ ພີ່ນ້ອງເອີຍ ໄປກັບໃຜມື້ນີ້? ໄປກັບແມ່. ໄປກັບແມ່. ອ້າຍຊິເມືອປະໄດ້ມື້ນີ້ເນາະ. ຊິເມືອບ້ານປະນ້ອງກ່ອນມື້ນີ້ພີ່ນ້ອງເອີຍ ເພາະວ່າຊິເມືອທຳບຸນກ່ອນເນາະ ຈັກສອງສາມມື້ ກັບເມືອງານວັນເກີດອັນນ່າ ລູກສາວແດ່ ລູກສາວ. ເອົ້າ ວັນເກີດລູກສາວລະເບົາບໍ່? ແມ່ນ ມື້ວັນທີ 1 ເນາະ. ກິນເຂົ້າແລ້ວອີ່ຫຼ້າມື້ນີ້? ກິນແລ້ວ. ເນາະ ຢ້ານວ່າຍັງບໍ່ທັນໄດ້ກິນພີ່ນ້ອງເອີຍ. ໂອ້ ກອງໜໍ່ໄມ້ຖ້ວມຫົນຫົວມື້ນີ້ເນາະ ໂພດອີ່ຫຼີພີ່ນ້ອງເອີຍ. ຍັງບໍ່ຫຼາຍເດ້. ບໍ່ຫຼາຍບໍ່ນີ້? ແມ່ນ. ເອົ້າ ມັນໄຫຼໄປໃສແລ້ວນະ? ຮະ ມັນໄຫຼຫາຍ. ແມ່ລາວໄປເກັບຜັກ. ໂອ້ ເພິ່ນໄປເກັບຜັກຂະ ໃຫ້ລາວບ່າວ ບໍ່? ພີ່ນ້ອງເອີຍ ເພິ່ນຊິເອົາຂອງຝາກບໍ່? ຊິຝາກລາວບ່າວບໍ່? ຄິດວ່າມາຊິບໍ່ທັນນ້ອງເພິ່ນແລ້ວມື້ນີ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ຄິດວ່ານ້ອງເພິ່ນໄປລ້ຽງງົວປະແລ້ວ ແຕ່ວ່າເພິ່ນຫາເງິນກ່ອນເນາະ ແຕ່ລະມື້ຕອນເຊົ້ານີ້ຫາເງິນກ່ອນ ຫາເງິນຊື້ເຂົ້າ ແລະຈັ່ງໄປວ່າຊັ້ນພີ່ນ້ອງ ແຕ່ລະມື້ເນາະ. ໂອ້ ມື້ນີ້ມາພໍ້ກອງໜໍ່ໄມ້ໃຫຍ່ເດີພີ່ນ້ອງເອີຍເນາະ. ໃສຕູ້ແມ່ເພິ່ນຢູ່ໃສ? ມີບໍ່? ນີ້ ເນາະ. ແມ່ເອີຍ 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 ຊິເມືອປະໄດ້ໃດ໋. ສະບາຍດີເດີ. ໂດຍ ສະບາຍດີເນາະ. ກຳລັງເຮັດອີ່ຫຍັງນີ້? ກຳລັງເຮັດ ຕັດຍອດໝາກບວບ ໝາກຂະ. ຍອດໝາກບວບ. ເຮົາຊິພາບ່າວຈັນນະ. ຊິຝາກບໍ່ມື້ນີ້? ໂດຍ. ເອົາຝາກເມືອ ເມືອຕ້ອນເມຍ. ຕ້ອນແມ່ ຕ້ອນແມ່ ຕ້ອນລູກເຂີຍ. ໂອ້ ເອົາພີ່ນ້ອງເອີຍ ປາໂທ້ ນ້ອງງາມເດ້ ນ້ອງງາມເພິ່ນຢູ່ບໍ່? ນ້ອງງາມກໍ ຕັດຍອດໝາກອຶແຫຼະ. ໂອ້ ເພິ່ນຕັດໝາກອຶຄືກັນບໍ່ນ້ອງງາມ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຫຼາຍອີ່ຫຼີໝາກອຶເນາະ. ຫຼາຍ ຫຼາຍ. ເບິ່ງ ໂດຍ ເບິ່ງກ່ອນພີ່ນ້ອງເອີຍເນາະ. ມາ ເອົາ ມື້ນີ້ທັກທາຍສະບາຍດີເນາະພີ່ນ້ອງເນາະ ກະຊິຂໍໂຕລ່ຳລາກ່ອນມື້ນີ້ພີ່ນ້ອງເອີຍ. ຊິລ່ຳລາພາຈາກທາງນ້ອງລັງກ່ອນພີ່ນ້ອງເອີຍເນາະ. ອັນນີ້ຊິເອົາມາຂາຍບໍ່ລູກ? ຂາຍເປັນໂລ. ແຕ່ລະມື້ເຈົ້າເຮັດແບບນີ້ບໍ່ ແຕ່ລະມື້? ໂດຍ ເຮັດແບບນີ້ ຄູ່ມື້ເລີຍ. ໂດຍ. ກະໄດ້ຈັກໂລນີ້? ຕ້ອງໄດ້ຊັ່ງເບິ່ງກ່ອນເນາະ. ມັນຊິມີຄົນມາຮັບເອົາບໍ່? ອັນລະບ່າວນິບແດ່ ໄປຂາຍ. ໂດຍ. ຫຼືວ່າເພິ່ນຊິມາຊື້ ເພິ່ນຊິມາຊື້ຢູ່ນີ້ບໍ່ ຫຼືວ່າເຈົ້າໄປຂາຍຮ້ານເພິ່ນ? ໄປຂາຍຮ້ານເຂົາ. ຢູ່ໃສ ຢູ່ໃສຮ້ານເພິ່ນ? ຢູ່ອາໄລນ້ອຍ. ອໍ ຢູ່ບ້ານອາໄລ. ໂດຍ. ອໍ ມັນຊິມີຮ້ານເພິ່ນຮັບຂາຍປະຈຳຢູ່. ໂດຍ. ໂອ້ ແລະເຈົ້າປອກອີ່ຫຍັງ ເຈົ້າປອກໄປຊີ້ຄູ່ມື້ເລີຍບໍ່? ໄດ້ແຕ່ມື້ດຽວ. ບາງມື້ກະຂາຍເປັນຍອດບໍ່? ໂດຍ. ພີ່ນ້ອງເອີຍເນາະ. ເອົ້າ ກະໄດ້ຈັກພັນຊ່ຳນີ້ແຕ່ເກົ່າ ປະມານ ກິໂລ 5,000. ປະມານຈັກພັນແມ່ຊ່ຳນີ້? ຈັກແລ້ວກໍຈັກກິໂລ. ເນາະ ເບິ່ງ ລອງຍໍເບິ່ງຢູ່ເນາະ ເບິ່ງເດີ ລອງຍໍເບິ່ງຢູ່ຂ້າງນີ້. ໂອ້ ປະມານ 10 ພຸ້ນເດ້ນີ້ 10 ໂລ 10 ໂລ ໄດ້ 50 ພັນເນາະ. ໂດຍ. ໄດ້ 50 ພັນພຸ້ນເດ້ນີ້. ໂອ້ ຫຼາຍເດ້ນີ້ພີ່ນ້ອງເອີຍເນາະ. ໂອ້ ເອົາຂາຍອັນນີ້ເນາະ. ໂດຍ. ໄປຫາພີ່ນ້ອງເອີຍ ອັນນັ້ນເດ້ຊັ້ນ ເອົາໄວ້ໃຫ້ບໍ່ຈັນ. ເອົາອັນນີ້ໃຫ້ອ້າຍ. ໂດຍ. ໂດຍ. ເບິ່ງ ເອົາມາເບິ່ງຢູ່ຫັ້ນ ເອົາມາຫັ້ນ ຍໍມາໃຫ້ລາວບ່າວເບິ່ງແດ່. ນີ້ ນີ້ ອັນນີ້ເອົາໃຫ້ຂ້ອຍບໍ່ນີ້? ໂດຍ. ອໍ ໂຕ ພີ່ນ້ອງເອີຍເນາະ ເບິດສອງອັນເລີຍ. ໝົດສອງອັນເລີຍ. ຂອງໃຜ ຂອງໃຜນີ້? ຂອງໃຜ? ຂອງຂ້ອຍ. ຂອງເຈົ້ານະ? ໂດຍ ກໍຂອງແມ່ ຂອງຫຼັງລະນີ້. ຂອງເຮົາ. ໂອ້ ພີ່ນ້ອງເອີຍເນາະ ເບິ່ງ ເຮົາກໍບໍ່ໄດ້ລ້າງນະເຮົາ. ບໍ່ໄດ້ລ້າງເລີຍ. ບໍ່ໄດ້ລ້າງເລີຍ. ໜໍ່ໄມ້ໄລ່ຊ້ຳເນາະ ມີແຕ່ຍອດງາມໆ ພີ່ນ້ອງເອີຍນີ້. ໜໍ່ໄມ້ ຫຼັງໆ ກໍລ້າງຄັກແນ່. ເອົາ ເຈົ້າຈັບໃໝ່ຢູ່. ເວລາເຈົ້າໄປຝາກ ເຈົ້າຂອງຝາກຜູ້ອື່ນ ເຈົ້າຕ້ອງຍໍມາ ອັນນີ້ຂອງຝາກເດີ ຊັ້ນ ລອງເວົ້າເບິ່ງຢູ່. ອັນນີ້ເດີ ຂອງຝາກເດີ. ຂອງຝາກຈາກນ້ອງລັງເດີ ຊັ້ນ. ບໍ່ຢາກຈະ ຂອງຝາກຈາກນ້ອງລັງເດີ. ໂອ້ຍເນາະ ຖ້າເຈົ້າເອົາຂອງຝາກໃຫ້ຜູ້ໃດ ຜູ້ໃດບາດເພິ່ນເມືອກະ ເຈົ້າຫິ້ວມາ ອັນນີ້ຂອງຝາກຈາກນ້ອງເດີ ເອົາໃຫ້ເມືອກິນຊັ້ນເດີ. ໂດຍ. ເນາະ ເພາະວ່າໝູ່ອ້າຍຫຼາຍຄົນເນາະ ຖ້າຜູ້ໃດເພິ່ນມາ ເພິ່ນຊິເມືອ ມີຂອງຝາກໃຫ້ເພິ່ນ ເຈົ້າເວົ້າໄປຊີ້ເດີ. ໂດຍ. ອັນນີ້ຂອງຝາກຈາກນ້ອງເດີ ເມືອກິນຊັ້ນເດີ. ໂດຍ. ເນາະ. ເຄີຍຝາກໃຫ້ຜູ້ໃດບໍ່? ເຄີຍຝາກໃຫ້ຄົນບໍ່? ເຄີຍ ມີແຕ່ຜູ້ໜຶ່ງແລ້ວກໍ ຮະ? ຝາກໃຫ້ໃຜ? ຝາກລຸງນວດ. ຝາກລຸງນວດ. ມື້ລາວເມືອຫັ້ນບໍ່? ໂດຍ. ພີ່ນ້ອງເອີຍເນາະ ເອີຍເນາະ. ຫາຖາມໄດ້ ບ່າວບຸນຍັງບໍ່ທັນເມືອ. ຍັງຢູ່ ເພິ່ນຍັງບໍ່ທັນເມືອ ບ່າວບຸນເພິ່ນ ພີ່ນ້ອງເອີຍເນາະ. ໂອ້ ໄດ້ຂອງຝາກຈາກນ້ອງລັງມື້ນີ້ ພີ່ນ້ອງເອີຍ ສອງຖົງເລີຍເນາະ. ແລະນະ ວາງລົງບາດນີ້. ໄປໆ ເອົາໄປໄວ້ລົດລາວບ່າວຊັ້ນບາດນີ້ເນາະ. ພີ່ນ້ອງເອີຍ ຂອງຝາກເພິ່ນເນາະ. ຖົງບັກໃຫຍ່ ຊ່ຳຊິກິນແລ້ວອັນນີ້ ພີ່ນ້ອງເອີຍເນາະ. ນ້ຳໃຈຈາກອັນຄອບຄົວຂອງແມ່ນ້ອງລັງເພິ່ນເນາະ. ຖ້າເພິ່ນໄປຂາຍກະຊິໄດ້ຢູ່ປະມານ 20 30 ພັນເນາະ 30 40 ພຸ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ຊິໄດ້ຂາຍແຕ່ຖົງດຽວນີ້ວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ. ເອີຍ ພີ່ນ້ອງເອີຍ ຫຶ ສຽງຫຍັງຫັ້ນ? ສຽງຟ້າດັງ. ຄືກັນບໍ່? ບໍ່ ເຮົາຄືກຣຶກນຳ. ຮະ? ນີ້ໃດກໍນ້ອງ ສຽງຟ້າດັງນີ້. ສຽງຟ້າ. ສຽງຟ້າດັງນີ້ມັນເອີ້ນວ່າ ພາສາເຈົ້າວ່ານີ້ໃດ? ກຣຶມ. ກຣຶມ ກະລຶມຕຶມເນາະ. ໂອ້ ພີ່ນ້ອງເອີຍ ກະແບບນີ້ວຽກປະຈຳຂອງນ້ອງເພິ່ນຄືປະຈຳເລີຍແບບຊີ້ເນາະ ແຕ່ລະມື້ຕ້ອງໄປຫາໜໍ່ໄມ້ກ່ອນ ຊ່ວງທ່ຽງແລ້ວໄປລ້ຽງງົວ ລ້ຽງງົວປະມານ 3 ຊົ່ວໂມງ ພີ່ນ້ອງເອີຍ ແລ້ວເພິ່ນກໍມາເນາະ. ເຈົ້າບໍ່ໄປມື້ນີ້? ດຽວຂ້ອຍໄປ. ເນາະ ເມື່ອຍບໍ່? ເມື່ອຍຢູ່ນິດໜ້ອຍ. ເມື່ອຍຢູ່ນິດໜ້ອຍ. ເວົ້າພາສາໄທເປັນເນາະເຈົ້າເນາະ. ໂອ້ ເວົ້າພາສາໄທເປັນພີ່ນ້ອງເອີຍ. ເບິ່ງໃນໂທລະສັບບໍ່? ເມື່ອຍຢູ່ນິດໜ້ອຍ. ເບິ່ງເຫັນຈັກເທື່ອລະ ບໍ່ຮູ້. ເນາະ ເວົ້າເປັນບໍ່ພາສາໄທ? ເປັນຢູ່ໜ້ອຍດຽວ. ເປັນຢູ່ໜ້ອຍດຽວ. ໂດຍ ແບບສົມມຸດວ່າກິນຂ້າວນີ້ ກິນຂ້າວຫຼືຍັງ? ຊິເວົ້າຢູ່ ກິນຂ້າວຫຼືຍັງ? ເວົ້າຢູ່. ກິນເຂົ້າຫຼືຍັງ? ເອີຍເນາະ ສົມມຸດວ່າອັນໜໍ່ໄມ້ທີ່ເຈົ້າໃຫ້ອ້າຍມື້ນີ້ນັ້ນ ສົມມຸດວ່າເຈົ້າໄປຂາຍແລ້ວເຈົ້າໄດ້ຈັກພັນ ປະມານ? ປະມານ 50. ປະມານ 50 ພັນ. ໂອ້ ມື້ນີ້ຄືບໍ່ໄປຂາຍ? ບໍ່ ໃຫ້ອ້າຍ. ເອົ້າ ຢາກໄດ້ເງິນບໍ່ຊັ້ນເນາະ? ເປັນຫຍັງ. ຂອງຝາກເນາະ. ໂດຍ. ເອົາ ອັນບໍ່ຝາກກໍໄດ້ ດຽວລາວວ່າຊິເອົາເງິນໃຫ້. ເອົາໄວ້ຊື້ກິນນີ້. ບໍ່ຕ້ອງເອົາກໍໄດ້. ຮະ? ບໍ່ເອົາ. ເອົາ ນີ້ລາວວ່າເອົານ້ຳໃຈເອົາໃຫ້ເຈົ້າເນາະ. ເອົາບໍ່? ເອົາ. ບໍ່ ບໍ່ເອົາ. ໂດຍ ບໍ່ຕ້ອງເອົາກໍໄດ້. ເອີຍເນາະ ຊັ້ນກໍຂາດລາຍໄດ້ແລ້ວມື້ນີ້ເນາະ ກໍບໍ່ໄດ້ເງິນແລ້ວມື້ນີ້ຊະ. ໂດຍ ບໍ່ໄດ້ກໍບໍ່ເປັນຫຍັງ. ເອົາໃຫ້ເມືອກິນບໍ່? ໂດຍ. ໂອ້ຍ ຂອບໃຈເດີຊະເດີ ບໍ່ເອົາເນາະເງິນມື້ນີ້ເນາະ. ໂດຍ. ແລ້ວກັນບາດນີ້ບໍ່ໄດ້ເງິນຊ້ຳບາດນີ້ພີ່ນ້ອງເອີຍ ມື້ນີ້. ໂອ້ຍ ເອົາ ມື້ໜ້າບັດອ້າຍຂຶ້ນມາຊິຊື້ແນວມາຝາກກໍໄດ້ກັນເດີ. ໂດຍ. ຢາກຫຍັງບໍ່ຢູ່ ຢາກໄດ້ຫຍັງບໍ່? ຢາກກິນຫຍັງບໍ່? ກິນຫຍັງກໍໄດ້. ກິນຫຍັງກໍໄດ້. ໂດຍ. ເຄີຍກິນບໍ່ ປີ້ງໄກ່ເຊໂນ? ບໍ່ເຄີຍ. ບໍ່ເຄີຍ. ໂດຍ. ບໍ່ເຄີຍລົງພຸ້ນ ບໍ່ເຄີຍລົງຈັກເທື່ອບໍ່? ບໍ່ເຄີຍ. ເນາະ ພີ່ນ້ອງ ນ້ອງເພິ່ນຍັງບໍ່ເຄີຍລົງໄປເມືອງອັນເຊໂນເຮົາຄືອັນຈັກເທື່ອເນາະ ຢ່າງໄກກໍມີແຕ່ເຊໂປນ. ຊາຍແດນເຈົ້າເຄີຍໄປບໍ່? ບໍ່ເຄີຍ. ຍັງບໍ່ເຄີຍໄປຈັກເທື່ອ. ໂດຍ. ໂອ້ ແລ້ວກັນບາດ. ບ້ານດົງນີ້ເຄີຍໄປບໍ່? ເຄີຍຢູ່. ເຄີຍຢູ່ບ້ານດົງເນາະ. ໂດຍ. ຕະຫຼາດບ້ານດົງນີ້ເຄີຍຢູ່ເນາະ. ໂດຍ. ຕະຫຼາດເຊໂປນນີ້ເຄີຍຢູ່ເນາະ. ເຄີຍຢູ່. ເມືອງພີນເຄີຍໄປບໍ່? ບໍ່ເຄີຍ. ອໍ ເອົາງ່າຍໆ ກໍຢູ່ແຖວໃກ້ໆນີ້ໄດ້ເບິດນີ້ເນາະ ພີ່ນ້ອງເນາະ. ຍັງບໍ່ໄດ້ໄປເປີດໂລກກວ້າງວ່າຊັ້ນຊະ ພີ່ນ້ອງ. ນ້ອງເພິ່ນກໍໄດ້ຢູ່ແຕ່ນຳງົວເນາະ. ມື້ນີ້ຊິກິນເຂົ້າກ່ອນບໍ່ນີ້? ກິນແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ມີແຕ່ຊິປ່ອຍງົວໄປລ້ຽງບາດນີ້ຕິ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ກາບມັນນີ້ຊິເຮັດຈັ່ງໃດບາດນີ້? ຈະເອົາຖິ້ມນະ. ຮະ? ເອົາໄປຖິ້ມ. ໂດຍ. ງົວບໍ່ກິນບໍ່ ງົວ? ຄືບໍ່ໃຫ້ງົວກິນ? ມັນບໍ່ກິນບໍ່ຫຼາຍ ກິນບໍ່ຫຼາຍ. ໂອ້ ກິນບໍ່ໄຫວ. ມັນກິນບໍ່ໄຫວ. ກິນບໍ່ໝົດດອກນີ້. ໂອ້ ຖິ້ມເຂົ້າຄອກງົວໃຫ້ມັນກິນຄັກເດ້ນີ້. ໂອ້ຍ ມັນເນົ່າແລ້ວ. ບໍ່? ໂອ້ ມີແຕ່ຖິ້ມລົງນີ້ບໍ່? ໂດຍ. ກອງໄວ້ເປັນບ່ອນ ແລ້ວກໍຈູດເດີ ຍາມແລ້ງເດີເນາະ. ໂດຍ. ນີ້ພີ່ນ້ອງເອີຍ ແຕ່ວ່າຫົວສີຄົງສີໄຄລາວງາມໆເລີຍພີ່ນ້ອງເອີຍ ນີ້ເນາະ ວິວທັດ. ຮະ? ໄດ້ບໍ່? ບໍ່ ຫຼາຍຢູ່ ນຳເຮົາມີຢູ່. ນີ້ນາມີຢູ່ ໜອງສະບ່າວຈັນກໍຫຼາຍເດ້ພີ່ນ້ອງເອີຍເນາະ. ອໍ ໂຕ ໄກບໍ່ໄປນີ້ແມ່ ອັນໄປຫາໜໍ່ໄມ້ນີ້? ໄກ. ໄປແຕ່ເຊົ້າພຸ້ນເດ້ເນາະ. ແຕ່ເຊົ້າເຮົາໄປ ແຕ່ມືດຊຶ້ມພຸ້ນ. ສອງເທື່ອແລ້ວເຮົາໄປຫາ. ສອງເທື່ອແລ້ວ. ໂດຍ. ໄປເທື່ອໜຶ່ງກໍສາມ. ເອົາ ຊື້ອັນອີ່ຫຍັງເກາະ ໄປເທື່ອໜຶ່ງແລ້ວໄດ້ຫຼາຍ. ໄດ້ຫຼາຍ. ເອົາມາໄວ້ກ່ອນ. ສາມເທື່ອໄປແລ້ວ. ໂອ້ ສາມເທື່ອ. ໂອ້ຍ ຂ້ອຍກໍງົງກັບເຈົ້າເວົ້າເນາະ ພີ່ນ້ອງເອີຍ. ອັນນີ້ເອົາໄປຂາຍໂຕນີ້ເນາະ. ໂດຍ. ພີ່ນ້ອງເອີຍ ໃສວ່ານ້ອງງາມເພິ່ນມີແນວຝາກບໍ່? ໄປເບິ່ງ ໄປເບິ່ງນ້ອງງາມໄປ ນ້ອງໄປ ໄປເບິ່ງ ພີ່ນ້ອງເອີຍເນາະ ກະດຽວມື້ນີ້ເມືອປະນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ມື້ໜ້າເພິ່ນຊິຂຶ້ນມາສັ່ງໄມ້ສັ່ງຕອກໃຫ້ເນາະ ເພາະວ່າຊ່ວງນີ້ກະຟ້າຝົນຕົກແດ່ ທາງພະແນກຂົນໄມ້ເພິ່ນກໍຍັງວ່າມັນຖ້າໃຫ້ມັນແດດຈັກໜ້ອຍກ່ອນວ່າຊັ້ນ ພີ່ນ້ອງເອີຍເນາະ ຖ້າແປັບໜຶ່ງເດີນ້ອງເດີ. ໂດຍ. ເນາະ ເອົາ ມື້ນີ້ຂອບໃຈເຈົ້າຫຼາຍໆ ໄດ້ຂອງຝາກເຕັມລົດເລີຍມື້ນີ້ເນາະ. ໂດຍ. ເອົາເງິນໃຫ້ກໍບໍ່ເອົາ ພີ່ນ້ອງເອີຍ ນ້ອງເພິ່ນກະເນາະ. ໂດຍ. ເອົາ ພີ່ນ້ອງເອີຍ ດຽວອ້າຍສັ່ງໄມ້ມາໃຫ້ເນາະ. ໂດຍ. ຖ້າຈັກໜ້ອຍເດີ ເດີ ດຽວຊິຂຶ້ນມາໃໝ່ ພີ່ນ້ອງເອີຍ ປະມານວັນທີ 2 ວັນທີ 1 ທີ 2 ດຽວອ້າຍຂຶ້ນມາເນາະ ຫາໜໍ່ໄມ້ຂາຍຖ້າຊະ ພີ່ນ້ອງ. ໄປ ລາກ່ອນເນາະ ສະບາຍດີ. ເດີນທາງປອດໄພເດີຊັ້ນ. ເດີນທາງປອດໄພເດີ. ເດີນທາງປອດໄພນະຄະ. ເດີນທາງປອດໄພນະຄະ. ໂອ້ຍ ແລ້ວກັນພີ່ນ້ອງເອີຍເນາະ ເອົາ ມາ ມາເນາະ ຂອບໃຈນ້ອງຫຼາຍໆ ໄປ ໄປ ໂອເຄເນາະ ໂອ້ ພີ່ນ້ອງເອີຍເນາະ ນີ້ ເອົາໄມ້ມາໃຫ້ລາວບ່າວແດ່ ໄປລ້ຽງງົວຕໍ່ບາດນີ້ເນາະ ຖືເອົາເດີຄັນຈ້ອງເດີເນາະ. ໂອ້ຍ ຝົນມາແລ້ວພີ່ນ້ອງເອີຍ ຜູ້ຊິໄດ້ໄປຢູ່ບໍ່ລ້ຽງງົວມື້ນີ້ ຝົນມາແລ້ວ. ຈ້າ ເນາະ ກະໂອເຄເນາະ ພີ່ນ້ອງເນາະ ຄລິບນີ້ທາງບ່າວຈັນຂໍໂຕກ່ອນ ພົບພໍ້ກັນໃໝ່ອີກແລ້ວກັນຄລິບໜ້າເດີພີ່ນ້ອງ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນເດີພີ່ນ້ອງເດີຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເນາະ. ມາເບິ່ງນ້ຳໃຈຂອງນ້ອງເພິ່ນກັບແມ່ ແລະ ນ້ອງງາມມື້ນີ້ພີ່ນ້ອງ ລົ້ນຫຼາມເລີຍເນາະ. ໂອ້ຍ ຝົນມາແລ້ວນ້ອງ ອັນເອີຍ ນ້ອງລາງເອີຍ ເຮົາບໍ່ໄດ້ໄປດອກລ້ຽງງົວ ຜູ້ມາມືດມາແລ້ວ. ໂທ້ ອີ ເອົາລະບາດນີ້ພີ່ນ້ອງເອີຍ.